ຕັດໄມ້ຢູ່ປ່າພີ່ນ້ອງເອີຍ. ຕັດແລ້ວແຫຼະພີ່ນ້ອງເອີຍ ຂາດເລີຍ ດຶງອອກ ມັນລຳໃຫຍ່ ຕໍມັນໃຫຍ່ ເຮົາບໍ່ໄດ້ເຮັດສະດຸ້ງໃຫຍ່ເດ້ ບໍ່ໄດ້ເອົາສ່ຳຂອງເຈົ້າຈອນ ໂຕນັ້ນມັນໃຫຍ່ແຮງອີ່ຫຼີ. ໄດ້ບໍ່ 5 ສອກ. ມັນໜາ ໜາຄັກເດີ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຕອນເຊົ້າມື້ນີ້ ຊິພາກັນເຂົ້າໄປໃນປ່າພຸ້ນກັບພໍ່ອ້າຍເທວ ພໍດີຊິໄປຕັດເອົາໄມ້ ຕໍໄມ້ໄຜ່ບ້ານພີ່ນ້ອງ ທີ່ສາວເລັມນ້ອຍເຄີຍເຂົ້າໄປເອົາໜໍ່ໄມ້ຫັ້ນແຫຼະ ໄປຕັດເອົາຕໍມັນມາເລົາເຮັດອັນຄາສະດຸ້ງ ຄັນສະດຸ້ງພີ່ນ້ອງ. ຕັດເອົາປາຍໄມ້ສັງໄພແດ່ແຖວໃນພຸ້ນແຫຼະ ມາເຮັດອັນນັ້ນ ຄາສະດຸ້ງໄວ້ ມາເລົາໄວ້ພີ່ນ້ອງ. ບັດແລ້ວຈັ່ງໄດ້ເງິນ ແລ້ວກໍຈັ່ງຊິຊື້ສະດຸ້ງມາ ແລ້ວກໍເອົາມາເຮັດສະດຸ້ງໄປໄວ້ຕຶກແຖວໜອງ ແຖວນອກພຸ້ນແຫຼະພີ່ນ້ອງ ມື້ຝົນຕົກ ແຖວຫ້ອງແຖວຫຍັງນີ້ແຫຼະ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ພໍດີວ່າມື້ນີ້ພໍ່ອ້າຍເທວເພິ່ນໄປວຽກຄາບແລງພຸ້ນ ກໍເລີຍຊວນເພິ່ນເຂົ້າໄປຕັດ ມັນລຳໃຫຍ່ ກໍເລີຍຕ້ອງຊວນເພິ່ນໄປຕັດໃຫ້. ໄປພີ່ນ້ອງ ໄປເບິ່ງໄປຊົມນຳກັນບັດນີ້. ກຳລັງຊິພາກັນໄປພີ່ນ້ອງ ພໍ່ອ້າຍເທວ. ສະບາຍດີເດີພໍ່ອ້າຍເທວເດີ. ສະບາຍດີ. ເຂົ້າປ່າ ຕັດໄມ້ ໄປຕັດໄມ້ພີ່ນ້ອງ ເຮັດຄາສະດຸ້ງ. ບໍ່ໄປກໍບໍ່ໄດ້ພີ່ນ້ອງເອີຍ ຈ້າງນ້ຳ ໄປ ເອັມຮ້ອຍຂວດໜຶ່ງ. ບໍ່ດອກ ບໍ່ໃຫ້ກິນດອກ. ໄປຕັດໄມ້ ຕັດໄມ້ໄວ້ເຮັດຄາສະດຸ້ງ. ຄັນບໍ່ຈ້າງກໍບໍ່ໄດ້ໄປ. ເພິ່ນວ່າໃຫ້ຈ້າງເອັມຮ້ອຍຂວດໜຶ່ງ. ເຮັດໄປຫຍັງ ອາບນ້ຳບໍ່? ໂອ້ ໄປຂ່າວວ່າງເຖິງນະພຸ້ນ. ໄປຕັດເອົາໄມ້ມາໄວ້ເຮັດຄັນສະດຸ້ງ ມາເລົາໄວ້ ພໍໄດ້ໄປຕຶກໄປຍໍ. ຮະ? ພຸ້ນ ໄປແຖວນອກພຸ້ນແຫຼະ ບັດມື້ຝົນຕົກກໍພໍໄດ້ໄປຕຶກ. ໄປຫາຕັດເອົາປາຍໄມ້ສັງໄພນີ້. ຮົກແທ້ໆ ພີ່ນ້ອງ ເຂົາບໍ່ທັນມາຢູ່ແຖວນີ້ ມັນຍັງຮົກຢູ່. ແມ່ນ. ກໍຫຼາຍຢູ່ ຊ່ວງຍາມຝົນຍຸງ ຮອດບໍ່ໄດ້ຖືແພຫົວໜ້າ ແລ້ວກໍໄປກໍສັງໄພໂຕທາງພຸ້ນນີ້ ໄປຫາຕັດເອົາປາຍມັນ ໂຕທີ່ເຂົາຕັດຖິ້ມໄວ້ຫັ້ນແຫຼະ ມັນຈັ່ງບໍ່ໜັກ ຄັນເອົາໂຕອັນນັ້ນນະມັນໜັກ. ມາຮອດແລ້ວພີ່ນ້ອງ ກໍໜໍ່ໄມ້ ບັດມາເອົາໜໍ່ໄມ້ມື້ນະ. ແຕ່ກີ້ກໍເຄີຍມາຕັດເອົາຢູ່ເດ້ພີ່ນ້ອງ ເອົາໄປເຮັດອັນຮົ້ວ ແຕ່ກີ້ກະ ຫັ້ນເດ້ ໂຕນີ້ນີ້ ມັນກໍໄດ້ຖາງເຂົ້າຫັ້ນແຫຼະ. ແຕ່ກີ້ເຄີຍຕັດໄປເຮັດຮົ້ວເຮັດຫຍັງ ຕອນມາຢູ່ໃໝ່ໆ ຫາເລືອກເບິ່ງ. ໄປຂ້າງນັ້ນບໍ່ໄດ້ ຂ້າງນີ້ໄດ້ຫັ້ນແຫຼະ ນີ້ເດ້ ນີ້ເດ້ ໂຕນີ້ນີ້. ຄອຍທ່ຽວຫົນທາງ ເອົາຕໍ່ມັນພີ່ນ້ອງ. ໄດ້ຫັ້ນແຫຼະຜູ້ ຈົນຮອດຂໍ້ເທິງ ຕັດເອົາຈຳດິນໂລດ. ຖາງເຂົ້າໄປພີ່ນ້ອງເອີຍ ເອົາຕໍ່ມັນ ມັນຈັ່ງທົນແດ່ ແລ້ວມັນໜາພີ່ນ້ອງ. ຄັນເອົາລຳມັນພັດມັນບາງ ເຮັດຂາສະດຸ້ງບໍ່ໄດ້ ມັນອ່ອນໂພດ. ໄດ້ຕໍ່ມັນນີ້ແຫຼະ ມັນຈັ່ງຄັກ. ມາ ຄັນຕັດໄດ້ໄປຜ່ານີ້ ຊິໄດ້ຮອດສອງອັນ ສອງດາງພຸ້ນໄດ໋ ດາງລະສີ່ ດາງໜຶ່ງໃສ່ສີ່ຂາ. ພໍດີເຮັດເຜື່ອໄວ້ເລີຍ ເຜື່ອຍາມມັນຫັກ. ຄັນເອົາໄປແລ້ວໄປເລົາແລ້ວແຊ່ນ້ຳມ້ຽນແດ່ນີ້ພີ່ນ້ອງ ແຮງຄັກ. ແຊ່ນ້ຳໄວ້ຈັກສາມຄືນ ຫຼື ທິດໜຶ່ງ ສອງທິດກໍໄດ້ ໃຫ້ມັນເນົ່າ ໃຫ້ມັນອັນນັ້ນຄັກໆ. ຮະ? ຖາງອີກ ມັນເນົ່າຄັກໆ ແລ້ວມອດກໍບໍ່ເຈາະ ບັດນີ້ພີ່ນ້ອງ ມັນເໝັນ ຄັນເຮົາແຊ່ນ້ຳມອດບໍ່ໃກ້. ລົນໄຟແລ້ວກໍແຊ່ນ້ຳໄວ້ ຄັນບໍ່ພ້າວນະ. ອັນນີ້ນະ ມີແຕ່ເລົາ ແລ້ວລົນໄຟເອົາ ແລ້ວກໍແລ້ວ. ມີແຕ່ເຮັດອັນບ້ອງໄມ້ມັນເລີຍ ເອົາໄມ້ ໄມ້ໄຜ່ບ້າ ຫຼື ໄມ້ສັງໄພກໍໄດ້ຄືກັນ ບ້ອງສະດຸ້ງພີ່ນ້ອງ. ຄັນມີທໍ່ກໍເອົາທໍ່ຢາງ ຫຼືວ່າເອົາເຫຼັກກໍໄດ້ ເຫຼັກທີ່ມັນເປັນປ່ອງເປັນຮູນະ ກໍຊິໄປຫາເອົາທໍ່ ຫຼື ເຫຼັກນີ້ແຫຼະພີ່ນ້ອງ. ຫຶ? ເຄືອກົກກະແດ້ງບໍ? ເຄືອກົກກະແດ້ງແລ້ວມີນ້ຳເດ້ ກິນນ້ຳມັນຍາມເຂົ້າປ່າເຂົ້າດົງ. ຂ້ອຍມາໜໍ່ໄມ້ມື້ນີ້ ມື້ນັ້ນໃນນີ້ແຫຼະ ເອົາສອງເທື່ອສາມເທື່ອແລ້ວໄດ້ຊິ ນີ້ໆໆ ຄ່ອຍຕັດນະ ຕໍ່ບັກໃຫຍ່ເດ້ພີ່ນ້ອງເອີຍ ຕ້ອງເອົາແຕ່ລຸ່ມຂຶ້ນໄປມັນຈັ່ງຍາວ. ເຫັນເດ້ ເອົາແຕ່ລຸ່ມນີ້ແຫຼະ ນີ້ ນີ້ ເອົາແຕ່ຂໍ້ທີໜຶ່ງ ໂຕນີ້ຂຶ້ນໄປຮອດເທິງຫັ້ນ ມັນຊິສຸດ ຮອດຫວ່າງນັ້ນແຫຼະ ມັນຊິເປັນລຳໄມ້ທີ່ມັນຫ່ຽວ ມັນອັນນັ້ນແລ້ວ ມັນເຖົ້າແລ້ວ ມັນດອກລະ ມັນຍັງແຕ່ຂາຍນີ້ ພໍດີເລີຍເຮັດສະດຸ້ງປະມານ ສະດຸ້ງ 7 ສອກ. ຕັດອອກໄປໄດ້ອັນໜຶ່ງນີ້ກະພໍແລ້ວພີ່ນ້ອງເອີຍ. ພວກອ້າຍເທວກຳລັງຕັດໄມ້ຢູ່. ປ້າ ຕົກແກ່ນຄັກແທ້ໄດ໋ ພວກນີ້ ຈົນວ່າດັງແປ້ງໆ ໜາຄັກແບບນີ້ນະ. ເຮັດຄັນສະດຸ້ງ ຂາສະດຸ້ງ ຮະ? ມັນມີລຳຢູ່ ມັນຕັນຄືກັນ ຢາກເອົາພັນອອກ ໂອ້ຍ ຊິເປັນຊະ ມັນຈັ່ງພັນສະບາຍ ຕັດອອກໂລດລະ. ກໍໜໍ່ໄມ້ຮ້າງພີ່ນ້ອງເອີຍ ດິນຄົນໃນບ້ານທາດນີ້ແຫຼະ. ເຂົາມາເອົາໜໍ່ໄມ້ມື້ນັ້ນອອກໄປ ພໍ່ອ້າຍເທວຕົ້ມກິນພີ່ນ້ອງເອີຍ ຫວານຫວານ ມັນອ່ອນຄັກ ຈ້ຳແຈ່ວ. ເມື່ອຍກໍພັກຜ່ອນກ່ອນ. ປ້າ ໜາຄັກອີ່ຫຼີພຸ້ນ ເຮົາກໍເຄິ່ງດຽວ. ໂອ້ຍ ພັນເຂົ້າຂ້າງນີ້ແລ້ວ ຈັ່ງໜ້ອຍຜ້າຊິນັ້ນ ຖືກມື ປ່ອຍພັນເຂົ້າ. ມາຕັດໄມ້ຢູ່ປ່າພີ່ນ້ອງເອີຍ. ຕັດແລ້ວແຫຼະພີ່ນ້ອງເອີຍ ຂາດແລ້ວ ດຶງອອກນີ້ ມັນລຳໃຫຍ່ ຕໍ່ມັນໃຫຍ່ ບໍ່ໄດ້ເຮັດສະດຸ້ງໃຫຍ່ປານໃດດອກພີ່ນ້ອງເອີຍ ປະມານ 5-6 ສອກ 7 ສອກ ບໍ່ສັ້ນດອກ ເອົາສ່ຳນີ້ແລ້ວ ໄປ ດຶງອອກໄປ ຍຸງ ນີ້ແຫຼະຍຸງບໍ່ຫຼາຍປານໃດ. ໝົດບໍ່? ແມ່ນຫຍັງ? ຫຶ? ກໍໄດ້ວ່າແຕນ. ນີ້ບັດເອົາລົງມາມັນກໍຍາວຢູ່ ອັນນີ້ມັນກໍຍາວເຕີບ ຕັດອອກແຕ່ຂາຍໂຕມັນອັນນັ້ນແຫຼະ. ບັດນອນລົງມັນກໍຍາວແລ້ວ ພໍດີເລີຍ ຄັນສະດຸ້ງຊ່ຳນີ້ ຕັດຫັ້ນແຫຼະ. ສະດຸ້ງມັນ ໝູ່ສະເລັມນ້ອຍມື້ນັ້ນ ຕ່າງບັກໃຫຍ່ພີ່ນ້ອງເອີຍ ຄັກຢູ່ ຄັນຕຶກບ່ອນແບບໜອງມັນ ໜອງບໍ່ມີຫຍ້າ ມີອັນນັ້ນຫັ້ນນະ ມັນແປນຫັ້ນແຫຼະ ແຕ່ສຳລັບເຮົາຊິເຮັດໄປຕຶກນຳແບບບ່ອນແຄບໆ ມັນກໍເຮັດບໍ່ໃຫຍ່ປານໃດ. ບໍ່ຍາວສ່ຳພີ້ ຖ້າມັນຍາວສ່ຳນີ້ພໍດີ ທີ່ກະເທີນ ມັນເພິ່ນບໍ່ມີ ມີແຕ່ຕໍ ໂຕອື່ນກໍມັນນັ້ນເບິດ ບໍ່ຍາວຄືກັນ ໂຕອື່ນກະ ເຮົາກໍບໍ່ໄດ້ເຮັດສະດຸ້ງໃຫຍ່ເດ້ ບໍ່ໄດ້ເອົາສ່ຳຂອງເຈົ້າໂຈນ ໂຕນັ້ນມັນໃຫຍ່ແຮງອີ່ຫຼີ ໄດ້ບໍ່ 5 ສອກ. ພໍດີນະ ໄປຕຶກແຖວຂອງໃນໜອງນະ ໜອງມັນຈະຄ່ອຍໄປຕຶກແຮ່ພຸ້ນ ໜອງມາຂໍໃໝ່ພຸ້ນແຫຼະ ໃນພຸ້ນ. ໄປ ບັດນີ້ອອກນອກບັດນີ້ ເຮົາຊິຖືດອກພ້າເນາະ. ມັນອັນນັ້ນຄັກເນາະ ໜາຄັກ. ໄປ ອອກພີ່ນ້ອງບາດນີ້. ຍັງແຕ່ປາຍໄມ້ສັງໄພພີ່ນ້ອງບາດນີ້. ທາງເຂົ້າວັດປ່າຫຼາຍໆ ປາຍໄມ້ສັງໄພ ໄປຕັດເອົາ ຍາທ່ານເພິ່ນຕັດອອກ ຖິ້ມອອກມານອກ ເອົາມາເຮັດຄາສະດຸ້ງ ເຮັດຄັນມັນ ຮະ ເຮັດຄາມັນ ເຮັດຄັນມັນ ແນວເຂົ້າໄປກິນເດນີ້ ບໍ່ແມ່ນ. ເຮັດຄາສະດຸ້ງ ຍັງແຕ່ປາຍໄມ້ສັງໄພ ເຮັດຄັນຍໍມັນພີ່ນ້ອງເອີຍ. ອອກມາແລ້ວພີ່ນ້ອງ ອອກມາຮອດເຮືອນເລີຍ ໜາຄັກຄືຫຍັງ ແຕ່ວ່າບໍ່ຍາວປານໃດພີ່ນ້ອງ ກໍຊິໄດ້ຢູ່ປະມານສະດຸ້ງ 6-7 ສອກນັ້ນໄດ້ຢູ່ພີ່ນ້ອງເອີຍ. ເອົາພໍດີຕຶກ ຍໍກໍບໍ່ໜັກພີ່ນ້ອງ ເອົາຍາວຫຼາຍໃຫຍ່ຫຼາຍ 8 ສອກ ຍໍໜັກໂພດ. ໂອ້ ບັກໜາໆ ມີແຕ່ຊິຜ່າແຫຼະພີ່ນ້ອງ ມານີ້ ແລ້ວກໍຜ່າເຮັດອັນຄັນສະດຸ້ງໄວ້ ເລົາໄວ້ ແລ້ວກໍລົນໄຟໄວ້ພີ່ນ້ອງເອີຍ. ພໍໄດ້ຕຶກສະດຸ້ງ ພໍໄດ້ປາມາໝົກ ປານ້ອຍພີ່ນ້ອງເອີຍ. ຄັນມັນປາໃຫຍ່ກໍເອົາປາໃຫຍ່ໄປຫາມາໄວ້ ແລ້ວກໍມີແຕ່ຊິຜ່າເລົາຫັ້ນແຫຼະພີ່ນ້ອງບາດນີ້. ໄມ້ກໍບໍ່ຢາກຊື້ປານໃດພີ່ນ້ອງ ແຕ່ວ່າເລົາແລ້ວ ແລ້ວກໍເອົາໄປເບັດເອົາ ເວລາເລົາແລ້ວ ແລ້ວເອົາເຂົ້າໄປລົນໄຟ ແລ້ວກໍເບັດເອົາພີ່ນ້ອງເອີຍ. ເລີ່ມນ້ອຍຊິຜ່າກ່ອນ. ຊິຜ່າໄດ້ຢູ່ບໍ່ເນາະ ເລົາໃຫຍ່ ຖ້າບໍ່ໄດ້ກໍໃຫ້ພໍ່ທິວຜ່າ. ມັນໜາຄັກ. ເຮັດສະດຸ້ງນ້ອຍພີ່ນ້ອງ ພໍໄດ້ໄປປ່ອນລົງໃສ່ໜອງນ້ອຍ ແຖວເຈໄຮ່ເຈນາ ແຖວຫ້ອງຕົວນ້ອຍ. ໄດ້ຢູ່ສອງດາງ ຄັນເລົາ ຄັນເອົາສະດຸ້ງກັນ. ມັນໜາ ພີ່ນ້ອງ ຜ່າຍາກ ຕ້ອງໄດ້ຄ່ອຍຜ່າໄປເທື່ອລະໜ້ອຍ. ນີ້ປຶ້ງເລີຍ. ຕ້ອງໄດ້ປີ້ນຂ້າງອີກເດ້ນີ້. າຜ່າຂ້າງນັ້ນແລ້ວ ຂ້າງນີ້ມັນສະບາຍນີ້ ມັນແຕກນະ ມັນຊິບໍ່ແໜ້ນ. ໜາຄັກເດີ ຊິບໍ່ໄດ້ຮອດແປດອັນ ຫົກຂາ ແປດຂາ ແປດຂາ ຜ່າແບບນີ້ແລ້ວກໍຜ່ານ້ອຍເຂົາອີກພີ່ນ້ອງ ແລ້ວກໍເລົາບັດນີ້. ຜ່າອອກຈາກກັນໄດ້ແລ້ວກໍຊິງ່າຍແດ່ບັດນີ້ພີ່ນ້ອງ ມີແຕ່ມາຜ່າແຍກອອກອີກໃຫ້ມັນນ້ອຍລົງ ໃຫ້ມັນໄດ້ສີ່ຂາ ແລ້ວກໍມາເລົາບັດນີ້ ເລົາແລ້ວກໍໄປລົນໄຟເບັດໃຫ້ມັນຊື່ແດ່ ແລ້ວກໍກຽມໃສ່ສະດຸ້ງພີ່ນ້ອງ ມີແຕ່ກ້ານມັນກໍມີແຕ່ເຈາະຮູ ແລ້ວກໍເຊືອກມັດໃສ່ຕໍ່ລົງມາ ເຈາະທໍ່ໃສ່ສອງອັນ ຫຼືວ່າໄມ້ກໍໄດ້ ຫຼືວ່າເຫຼັກກໍໄດ້ ທີ່ເປັນປ່ອງເປັນຮູ ແຕ່ສະດຸ້ງມາມັດໃສ່ ກຽມໄປຕຶກພີ່ນ້ອງ ຊິຖ້າເຫັນຕອນບັດໄປຕຶກພຸ້ນແຫຼະພີ່ນ້ອງ. ມື້ນີ້ກໍຊິເລົາໄວ້ກ່ອນ ຖ້າມື້ໄປຕຶກຈັ່ງຊິຖ່າຍໃຫ້ພີ່ນ້ອງເບິ່ງ ມື້ໄດ້ໄປຫາຢູ່ຫາກິນພຸ້ນແຫຼະ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຈົບຄລິບແລ້ວກໍຊິໄປເລົາຄັນສະດຸ້ງຕໍ່ ເພາະວ່າມັນເຫິງພີ່ນ້ອງ ໃຊ້ເວລາເຫິງ ເພື່ອຜ່າເພື່ອມາຄ່ອຍເລົາເອົາ. ຈັ່ງໃດກໍຊິຂໍຈົບຄລິບກ່ອນ ຂອບບຸນຂອບຄຸນເບິດທຸກທ່ານເດີ ທີ່ມາໃຫ້ກຳລັງໃຈ. ສຳລັບຄລິບນີ້ຂໍລາໄປແລ້ວເດີພີ່ນ້ອງເດີ ສະບາຍດີເດີ.